ແກຣນຫົວພັນ ພິມພິພາ. ລິນດາ ສິລິໂສພາ ພິມ ມັກໄກສອນ ມິສແກຣນຈຳປາສັກ. ດ້າເຊື່ອໃນການເລີ່ມຕົ້ນໃໝ່, ເຊື່ອວ່າທຸກຄົນມີສິດທີ່ຈະເລີ່ມຕົ້ນໃໝ່ໄດ້ສະເໝີ. ຄືກັບໂຕດ້າເອງທີ່ໃນອະດີດເຄີຍຜິດພາດ ແລະ ລົ້ມເຫຼວ, ແຕ່ໃນມື້ນີ້ດ້າກ້າທີ່ຈະລຸກຂຶ້ນມາຕໍ່ສູ້ອີກຄັ້ງ ແລະ ຢາກໃຫ້ທຸກຄົນເຫັນວ່າດ້າເອງມີຄວາມພະຍາຍາມສ່ຳໃດ, ເພາະວ່າປີນີ້ດ້າຕັ້ງໃຈອີ່ຫຼີ ແລະ ທີ່ສຳຄັນ ດ້າຢາກເປັນກະບອກສຽງໃຫ້ແມ່ຍິງທຸກຄົນ ຈົ່ງກ້າທີ່ຈະອອກມາສະແດງຈຸດຢືນ ແລະ ທວງຄວາມຍຸຕິທຳໃຫ້ຕົນເອງ, ເພາະການໃຊ້ຄວາມຮຸນແຮງບໍ່ແມ່ນທາງອອກຂອງບັນຫາ ແລະ ການທຳລາຍຮ່າງກາຍເດັກນ້ອຍ ຫຼືວ່າທຳລາຍຮ່າງກາຍຜູ້ຍິງ ບໍ່ຄວນທີ່ຈະເກີດຂຶ້ນໃນສັງຄົມເຮົາ. ຫົກ ເຈັດ ແປດ ເກົ້າ 10 ປິດຕຳນານບໍ່ໄດ້ ຫົກ ເຈັດ ແປດ ເກົ້າ 10 ປິດຕຳນານບໍ່ມາແລ້ວປີໜ້າ ເພາະລິນດາຈະມົງປີນີ້. ຂໍຂອບໃຈ. ລິນດາ ສິລິໂສພາ ພິມ ມັກໄກສອນ ມິສແກຣນຈຳປາສັກ. ເອີ Pack your bags, leave the doubt behind. Chasing whispers that the stars design.